ສະບາຍດີແລງວັນສຸກພີ່ນ້ອງເນາະ. ມື້ນີ້ຫາເລາະປ່າພີ່ນ້ອງ ຫາເລາະໂຕແລ່ນເນາະມື້ນີ້. ດຽວມາລຸ້ນນຳກັນວ່າຈະມາຫຼືບໍ່ເນາະພີ່ນ້ອງເນາະ. ແຕ່ວ່າຖ້າມີໂຕນີ້ພໍແນ່ນອນ ໄດ້ແນ່ນອນພີ່ນ້ອງເນາະ ເພາະວ່າສາຍໝານເຮົາມາສອງໂຕ. ຕອນນີ້ໝານແຕ້ມໜຶ່ງພີ່ນ້ອງເອີຍ ກຳລັງໄດ້ແຕ້ມໜຶ່ງເນາະ. ສາຍໝານເຮົາໄລ່ຂຶ້ນກົກໄມ້ສູງ ຂຶ້ນກົກໄມ້ຈິກ ໄມ້ແກ່ນນອນ ຂຶ້ນຢູ່ປາຍພີ່ນ້ອງ. ໂຕນີ້ໃຊ້ເວລາແດ່ຈັກໜ່ອຍຍິງເອົາ ເພາະວ່າມັນຄ້າງ ມັນບໍ່ຕົກງ່າຍເນາະ. ພຸ້ນລະ ພຸ້ນ ຕົ້ນໄມ້ພີ່ນ້ອງ ນີ້ລະ ສູງ ສູງ ຂຶ້ນຮອດປາຍພຸ້ນລະພີ່ນ້ອງ. ໂອ້ ເນາະ ໝາເຫົ່າສອງບາດຕອນນັ້ນພີ່ນ້ອງເອີຍ ບໍ່ໄດ້ເຫົ່າຫຼາຍດອກ ເພາະວ່າໝາເຮົາກໍເປັນໝາໃໝ່ເນາະ ໝາປີນີ້. ເດີນທາງຕໍ່ພີ່ນ້ອງເນາະ ດຽວມາລຸ້ນນຳກັນວ່າຈະມີແຕ້ມທີສອງຫຼືບໍ່ເນາະ ຈະໄດ້ໂຕທີສອງຫຼືບໍ່ເນາະ. ແຕ່ວ່າຖ້າມີໂຕ ຖ້າວ່າເພິ່ນລົງຫາກິນແມ່ນໄດ້ເນາະພີ່ນ້ອງເນາະ ເພາະວ່າສາຍໝານເຮົາເລາະນຳກິນຟັງສຽງ. ລຸ້ນນຳກັນພີ່ນ້ອງເອີຍ ລຸ້ນໆ. ຈັ່ງໃດກໍຝາກຕິດຕາມຊ່ອງເຮົາເດີພີ່ນ້ອງເດີ ເຟສບຸກເຮົາແດ່ ຢ່າລືມເດີພີ່ນ້ອງເດີ ຝາກກົດໄລກົດແຊໃຫ້ແດ່ເນາະ. ເອົາ ລຸ້ນນຳກັນພີ່ນ້ອງເອີຍ ລຸ້ນຕໍ່ ລຸ້ນຕໍ່. ຕອນນີ້ເວລາກໍມໍຈໍຄ່ຳເຂົ້າມາແລ້ວເນາະ ເພາະວ່າເຮົາມາເລາະ 4 ໂມງເຄິ່ງ. ຕອນນີ້ເວລາ 6 ໂມງພີ່ນ້ອງ ຄ່ຳແລ້ວເນາະ. ພໍ້ອີກໂຕໜຶ່ງ ໄດ້ມາໄລ່ຂຶ້ນກົກໄມ້ເນາະ. ຕອນນີ້ເພິ່ນລົງຄ່ຳພີ່ນ້ອງ ຂຶ້ນກົກຈິກ ເກືອບບໍ່ໄດ້ພີ່ນ້ອງ ຫາບໍ່ເຫັນ ຈົນໄດ້ໄຕ່ໂຄມເຍືອງເບິ່ງເຫັນຕາເພິ່ນ ໄດ້ຍິງເອົາເນາະ. ສອງບາດ ສອງບາດຕົກ ເພາະມັນຈັບງ່າຍໜ້ອຍໆ ຕໍ່ແຂນເນາະ. ຕອນນີ້ກຳລັງເດີນທາງກັບເດີພີ່ນ້ອງເດີ ມືດຄ່ຳຫຼາຍ 7 ໂມງແລ້ວຕອນນີ້ 6 ໂມງ 7 ໂມງ ເວລາກໍ ຕ້ອງເດີນທາງກັບ ໄຕ່ໄຟໂຄມພີ່ນ້ອງ. ຈັ່ງໃດກໍຝາກຕິດຕາມຊ່ອງເຮົາເດີພີ່ນ້ອງເດີ. ມາຮອດປ່ານີ້ 4 ໂມງປາຍ ດຽວຊິມີຄລິບມ່ວນໆ ມາເຂົ້າດອນໄດ້ປະມານ ຄລິບເດີນປ່ານີ້ລະ 10 ນາທີ 15 ນາທີເນາະ ເຮົາກໍພໍໂຕໜຶ່ງເນາະ. ໝາໄລ່ຂຶ້ນຕົ້ນໄມ້ສູງ ມາຮອດຄ່ຳອວຍກັບຄືນເນາະ. ເດີນທາງພີ່ນ້ອງ ພໍ້ອີກໂຕໜຶ່ງ ເພື່ອຮອດເຮືອນເນາະ. ຄ່ຳຈົນບໍ່ເຫັນໂຕແລ່ນພີ່ນ້ອງ ແລ່ນຂຶ້ນໄມ້ ເຫັນແຕ່ລິບໆໜ້ອຍໜຶ່ງ ຮູ້ສຶກວ່າໃຫຍ່. ໝາກໍເຫົ່າສອງສາມບາດເທົ່ານັ້ນ ແລ້ວກໍຢືນເຝົ້າ ຮອດບ້ານເນາະ. ຜ່ານກາງໄຮ່ກາງນາເນາະ ຫິວໂຕແລ່ນພີ່ນ້ອງ ເລີຍສ່ອງ ເພາະວ່າບຸກອອກມາແຕ່ປ່າ ເກືອບຊິບໍ່ໄດ້ ໄດ້ໝາກເນາະ. ໂຕນີ້ບໍ່ຕາຍເດີພີ່ນ້ອງເດີ ໄດ້ເປັນເດ້ ສ່ອງຫາຈົນເມື່ອຍ ສ່ອງຫາປະມານຢູ່ເຄິ່ງຊົ່ວໂມງ ຈົນຮອດ ເພາະວ່າຍິງສອງບາດ ຕັ້ງແຕ່ 5 ໂມງປາຍຈົນຮອດ 6 ໂມງເຄິ່ງ ຈັ່ງໄດ້ເຫັນໂຕ ຍິງ ເຫັນຕາເພິ່ນ ໂຕບາດໜຶ່ງເນາະ. ຢູ່ງ່າໄມ້ຊ່ຳແຂນພີ່ນ້ອງ ແຕ່ວ່າມັນຫົກ ມັນເປັນໂຕນີ້ ພຸ່ມທຳໆ ພໍດີແນມບໍ່ເຫັນ ມັນມືດ ສຳລັບສ່ອງໄຟເຫັນຕາເພິ່ນ. ມື້ນີ້ໝານເດີພີ່ນ້ອງເດີ ສອງແຕ້ມ ສອງແຕ້ມມື້ນີ້ ສອງບາດພີ່ນ້ອງ ໂຕລະໂລເນາະ ໂຕນີ້ ໂຕລະໂລ ກັບຄໍ ມາຮອດເຮືອນແລ້ວ ເຮົາສັ່ງນຳມັນໂຕລະໂລເນາະ. ແລ່ນຂຶ້ນກົກໄມ້ ເຮົາກໍດຶງຫາງໄວ້. ຈັ່ງໃດກໍຝາກຕິດຕາມຄລິບຕໍ່ໆໄປ ຈັ່ງໃດກໍຝາກຕິດຕາມຊ່ອງຂອງເຮົານະພີ່ນ້ອງເດີ. ທາງຄົນດຽວ ຖ່າຍຄົນດຽວ ເວລາແລ່ນປົບຂຶ້ນກົກໄມ້ກໍບໍ່ໄດ້ຖ່າຍ ເວລາ ເລາະປ່າເດີນປ່ານີ້ ເຮົາຍິງກໍບໍ່ໄດ້ຖ່າຍເນາະ. ຝາກກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມນຳ.